ສະບາຍດີ. ໃນວິດີໂອນີ້ອາຈານຈະມາແບ່ງປັນເທັກນິກໃນການຄູນເລກໄວໃຫ້ກັບນ້ອງໆນັກຮຽນໝົດທຸກຄົນເນາະ. ຢູ່ໃນນີ້ຕົວຢ່າງເຮົາຄູນເລກ ຕົວຢ່າງວ່າ 12 ຄູນໃຫ້ 23 ນີ້ 12 ຄູນໃຫ້ 23. ປົກກະຕິຖ້າວ່າເຮົາຄູນເລກເນາະ ທີ່ວ່າເຮົາຮຽນມາແຕ່ ປ.2 ປ.3 ຂຶ້ນມາ ຫຼັກສູດເຮົາຮຽນເຮົາຈະຄູນແບບນີ້ ເອົາ 3 ຄູນ 2 ເປັນ 6 ຂຽນ 6 ໃສ່ນີ້ເນາະ ແລ້ວກໍ 3 ຄູນ 1 ເປັນ 3 ຂຽນໃສ່ນີ້ ນີ້ ແລ້ວ 2 ຄູນ 2 ເປັນ 4 ຂຽນໃສ່ນີ້ ແລ້ວ 2 ຄູນ 1 ເປັນ 2 ແລ້ວຈຶ່ງເອົາມາບວກກັນເນາະ ບວກກັນ ຈຶ່ງໄດ້ 6 7 2 ນີ້ ແບບນີ້ກໍໄດ້ຄືກັນ ຖືກຕ້ອງເນາະ ບໍ່ມີຜິດພາດ ຖ້າເຮົາບວກເລກຖືກນະ. ແຕ່ວ່າຖ້າເຮົາຢາກໃຫ້ໄວເນາະ ຖ້າເຮົາຢາກໃຫ້ໄວ ຕົວຢ່າງນັກຮຽນເກັ່ງເຂົາໃຊ້ກັນ ນີ້ ຢູ່ໃນນີ້ ເຮົາບໍ່ຈຳເປັນຄູນແບບນີ້ເນາະ ເຮົາເອົາຕົວນີ້ 3 ຄູນ 2 6 ຂຽນໄວ້ນີ້ເນາະ ເອົາຕົວນີ້ຄູນຕົວນີ້ 2 ຄູນ 3 ເປັນ 6 ຂຽນໄວ້ນີ້. ເວລານີ້ເອົາ 3 ນີ້ມາຄູນ 1 ຄູນໄຂວ້ກັນ ເອົາ 3 ມາຄູນ 1 ເປັນ 3 ຂຽນໄວ້ນີ້. 2 ຄູນ 2 ເປັນ 4 2 ຄູນ 2 ເປັນ 4 ຂຽນໄວ້ນີ້ ນີ້ ແລ້ວກໍເອົາ 3 ມາບວກ 4 ເປັນ 7 ນີ້ 2 ຄູນ 1 ເອົາຕົວນີ້ 2 ຄູນ 1 ນີ້ເປັນ 2 ນີ້ ແບບນີ້ກໍຈະໄດ້ຄຳຕອບທີ່ຖືກຕ້ອງຄືກັນເນາະ 2 7 6 2 7 6 ຄືກັນ. ໂອເຄ ອັນນີ້ຕົວຢ່າງ ເຮົາໄປແກ້ຕົວຢ່າງນຳກັນເບິ່ງເນາະ ໄປລອງເບິ່ງຕົວຢ່າງນຳກັນເບິ່ງ. ຢູ່ໃນນີ້ ມາແກ້ນຳກັນ ຢູ່ໃນນີ້ ທຳອິດເອົາຕົວທ້າຍນີ້ຄູນກັນເນາະ ເອົາຕົວນີ້ 2 ຄູນ 1 ເປັນ 2 ຂຽນໄວ້ນີ້ ແລ້ວກໍ 2 ຄູນ 2 ເປັນ 4 ຂຽນ 4 2 ຄູນ 1 ເປັນ 2 ຂຽນ 2 ເອົາ 4 ບວກ 2 ເປັນຫຍັງ? 4 ບວກ 2 ເປັນ 6 2 ຄູນ 2 ເປັນ 4 ນີ້ ໄວບໍ່? ອາດຈະໄວກວ່າທີ່ເຮົາຮຽນປົກກະຕິແມ່ນບໍ່? ມາເບິ່ງຂໍ້ນີ້ 3 ຄູນ 4 ເປັນ 12 ເມື່ອ 12 ເນາະ ໄກຫຼັກ 10 ຂຶ້ນໄປ ເຮົາຕ້ອງຂຽນ 2 ນີ້ ແລ້ວມາຈື່ 1 ໄວ້ນີ້ ຈື່ 1 ໂອເຄ ມານີ້ ເອົາ 3 ຄູນ 4 3 ຄູນ 1 ນີ້ເປັນ 3 2 ຄູນ 4 ເປັນ 8 2 ຄູນ 4 ເປັນ 8 ເອົາ 3 ມາບວກ 8 ເປັນ 11 ແມ່ນບໍ່? ເປັນ 11 ມາບວກ 1 ເປັນ 12 ບໍ່? 12 ສະນັ້ນຂຽນ 2 ຊະນີ້ 12 ແລ້ວຈື່ 1 ຈື່ 1 ນີ້ 2 ຄູນ 1 ເປັນ 2 ມາບວກໃສ່ 1 ນີ້ເປັນ 3 ອອກ 3 3 2 ໂອເຄບໍ່? ບາດນີ້ເບິ່ງຂໍ້ນີ້ 2 ຄູນ 6 ເປັນ 12 ສະນັ້ນຂຽນ 2 ໄວ້ນີ້ 2 ແລ້ວ 1 ຈື່ໄວ້ນີ້ ໂອເຄ ບາດນີ້ 1 ຄູນ 6 ເນາະ 1 ຄູນ 6 ເປັນ 6 2 ຄູນ 3 ເປັນ 2 ຄູນ 3 ນີ້ເປັນ 6 ບາດນີ້ເອົາມາບວກກັນ 6 ບວກ 6 ບວກ 1 6 ບວກ 6 ບວກ 1 ເປັນ 13 ບໍ່? 13 ຂຽນ 3 ມາຈື່ 1 ບາດນີ້ 3 1 3 ເປັນ 3 1 3 ບວກ 1 ນີ້ເປັນ 4 ນີ້ ມັນກໍຈະໄວຂຶ້ນບໍ່? ຢູ່ໃນນີ້ ມາເບິ່ງຂໍ້ນີ້ ຕົວຢ່າງ ຢູ່ໃນນີ້ 9 ຄູນ 5 ເປັນ 45 ຂຽນ 5 ແລ້ວມາຈື່ 4 ໄວ້ນີ້ 4 ໂອເຄ ອັນນີ້ຕົວທີໜຶ່ງ 9 ຄູນ 4 36 36 36 ຂຽນຫຍັງ? 36 ກໍຂຽນໄວ້ນີ້ເລີຍ 36 9 4 36 ໂອເຄ ຢູ່ໃນນີ້ 5 ຄູນ 3 ນີ້ເປັນ 10 15 15 ເປັນ 36 15 4 ບວກກັນເບິ່ງ 4 ນີ້ບວກ 36 ເປັນ 40 ບໍ່? 40 ບວກ 15 ເປັນ 55 ສະນັ້ນ 55 55 ເຮົາເອົາ 5 ມາຂຽນໄວ້ນີ້ ແລ້ວ 55 ແມ່ນບໍ່? ສະນັ້ນຂຽນ 5 ໄວ້ນີ້ ຈື່ 5 ໄວ້ນີ້ ນີ້ 3 4 12 12 ມາບວກໃສ່ 5 ຕົວນີ້ 12 ມາບວກໃສ່ 5 ຕົວນີ້ເປັນ 17 ຂຽນ 17 ໄວ້ນີ້ ນີ້ ກໍຈະໄດ້ຄຳຕອບທີ່ຖືກຕ້ອງຄືກັນ. ໂອເຄ ເບິ່ງຂໍ້ນີ້ 6 ຄູນ 1 ເປັນ 6 ຂຽນໄວ້ນີ້ 6 ຄູນ 1 6 ເຫັນບໍ່? ຕົວນີ້ຄູນກັນຂຽນໄວ້ນີ້ເນາະ. ບາດນີ້ຕົວນີ້ 6 ຄູນ 1 ເປັນ 6 ຂຽນໄວ້ນີ້ 5 ຄູນ 1 ເປັນ 5 ຂຽນໄວ້ນີ້ ເຫັນບໍ່? ນີ້ ບາດນີ້ເອົາຫ້າມາບວກຫົກເປັນ 11 11 ສະນັ້ນຂຽນໜຶ່ງ ຈື່ໜຶ່ງໄວ້ນີ້. ບາດນີ້ຫ້າຄູນໜຶ່ງເປັນຫ້າ ມາບວກໃສ່ໜຶ່ງນີ້ເປັນຫົກ ນີ້ຈະໄດ້ 616. ໂອເຄ ອັນນີ້ມັນກໍເວລາເຮົາຮຽນຄະນິດສາດ ຖ້າວ່າເຮົາຮູ້ຈັກເຕັກນິກໃນການຄູນເລກເນາະ ເຮົາຮູ້ເຕັກນິກໃນການບວກເລກຄູນເລກ ມັນກໍຈະເປັນວິຊາທີ່ມ່ວນ ບໍ່ໜ້າເບື່ອບໍ? ເວລາເຮົາຈະຮຽນ ຫຼືວ່າເຮົາຈະສອນຄືກັນເນາະ ຖ້າວ່າມີເຕັກນິກໃນການຄູນເລກ ເຕັກນິກໃນການຫານເລກ ຫຼືວ່າເຕັກນິກດີໆໃນການແກ້ເລກ ມັນກໍຈະເປັນວິຊາທີ່ມ່ວນ ບໍ່ໜ້າເບື່ອ. ເວລາຮຽນເຮົາຈະຮູ້ສຶກວ່າເຮົາຈະຫຼົງຮັກຄະນິດສາດ ໂດຍທີ່ວ່າເຮົາບໍ່ຮູ້ສຶກຕົວເນາະ ເວລາທີ່ວ່າ ຖ້າວ່າແບບນີ້. ໂອເຄ ຢູ່ໃນນີ້ອາຈານຈະມາແບ່ງປັນໃຫ້ເທົ່ານີ້ກ່ອນ ແລ້ວມື້ໜ້າຈະມາຮຽນນຳກັນໃໝ່ເນາະ.